ຽວນີ້ປະມານ 16 ອົງສາພີ່ນ້ອງເອີຍ ຢູ່ທີ່ເມືອງສະໝວຍແຂວງ. ຕົກແບບນີ້ຕະຫຼອດປີເລີຍບໍ່ທາງນີ້? ແບບຊີ້ນີ້ ຖ່າຍທຳບັນຍາກາດຍາມຊ່ວງຝົນກໍຊິເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ນີ້ຄືແມ່ນ້ຳເຊໂປນພີ່ນ້ອງ. ແມ່ນ້ຳນີ້ເປັນແມ່ນ້ຳສາຍຫຼັກຂອງຄົນໃນເມືອງສະໝວຍ ແຂວງສາລະວັນນັ້ນເອງເນາະ ແລະກະເປັນແມ່ນ້ຳສາຍຫຼັກຢູ່ໃນປະເທດຫວຽດນາມພີ່ນ້ອງ. ແມ່ນ້ຳນີ້ແມ່ນຈຸດກຳເນີດມາແຕ່ປະເທດຫວຽດນາມພີ່ນ້ອງ ໄຫຼມາແຕ່ປະເທດຫວຽດນາມ ແລ້ວໄຫຼໄປໃສ່ຕົວເມືອງສະໝວຍ ແລ້ວໄຫຼໄປໃສ່ປະເທດຫວຽດນາມ ແລ້ວໄຫຼກັບເຂົ້າມາປະເທດລາວອີກ ກໍຄືເຂົ້າໄປທີ່ບ້ານດົງ ແຂວງສະຫວັນນະເຂດນັ້ນເອງພີ່ນ້ອງເນາະ. ເອົາ ດຽວເຮົາເດີນທາງໄປທີ່ດ່ານລະໄລພີ່ນ້ອງ ໄປເບິ່ງບັນຍາກາດຍາມເຊົ້າໆຢູ່ທີ່ດ່ານລະໄລເນາະ ໄປເບິ່ງບັນຍາກາດຢູ່ພາກນັ້ນວ່າຈະເປັນແນວໃດ ຈະມີທະເລໝອກບໍ່ ຫຼືວ່າຈະມີຝົນພີ່ນ້ອງ. ດຽວຕິດຕາມ ແລະ ຮັບຊົມໄປນຳກັນ. ນີ້ຄືເສັ້ນທາງທີ່ຈະເຂົ້າໄປຊະດ່ານຊາຍແດນລາວລະໄລພີ່ນ້ອງ. ໂອ້ຍ ອາກາດເຢັນຂະໜາດເລີຍພີ່ນ້ອງເອີຍເນາະ. ມາມື້ນີ້ນີ້ມີທັງຝົນ ມີທັງລົມໜາວ. ໜາວຂະໜາດພີ່ນ້ອງ. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງດ່ານຊາຍແດນລະໄລເດີພີ່ນ້ອງເນາະ. ເປັນເສັ້ນທາງລະຫວ່າງລາວກັບຫວຽດນາມ ແລະກະສິນຄ້າທີ່ວ່າມາແຕ່ປະເທດໄທພີ່ນ້ອງ. ບາງສິນຄ້າເຂົາເຈົ້າກະຈະສົ່ງອອກດ່ານທາງນີ້ແຫຼະພີ່ນ້ອງເນາະ ທາງພາກໃຕ້ຂອງໄທຈະສົ່ງໄປທາງນີ້ ເພື່ອວ່າຈະອອກໄປຊາຍແດນລາວຫວຽດນາມ ຈະອອກມາທາງດ່ານອຸບົນພີ່ນ້ອງ. ອຸບົນແລ້ວເຂົ້າມາແຂວງຈຳປາສັກ ແລ້ວອອກມາສາລະວັນເນາະ ອອກມາທາງເມືອງສະໝວຍ ແຂວງສາລະວັນ ອອກມາທາງດ່ານລະໄລພີ້ພີ່ນ້ອງ. ຈະມີສິນຄ້າໄທສົ່ງຂາຍຫວຽດນາມ ມີບາງສິນຄ້າເນາະ ທີ່ບ່າວໂນດເຫັນ ບ່າວໂນດເຄີຍໄປຫວຽດນາມເທື່ອໜຶ່ງພີ່ນ້ອງ ໄປເຫັນຮ້ານເຂົາເຈົ້າຂາຍກໍມີສິນຄ້າໄທບາງສິນຄ້າ. ມື້ບ່າວໂນດມານີ້ກໍຖືກຊ່ວງທີ່ວ່າຝົນມັນຕົກ ແຕ່ວ່າຕົກບໍ່ແຮງ ຄ່ອຍໆຕົກຫັ້ນນະ. ພີ່ນ້ອງ ຝົນຕົກເລີຍພີ່ນ້ອງ ຢູ່ທາງເຂດນີ້ນີ້ ຝົນຕົກຕະຫຼອດປີເລີຍ. ຖ້າບ່າວໂນດບໍ່ມີເສື້ອກັນຝົນນີ້ຢູ່ບໍ່ໄດ້ເລີຍພີ່ນ້ອງເອີຍເນາະ. ດີທີ່ວ່າຖືເສື້ອກັນຝົນມານຳ. ເອົາ ນີ້ກໍຄືພາບມຸມສູງພີ່ນ້ອງ ຫຼືວ່າອີກມຸມໜຶ່ງຂອງຕົວເມືອງສະໝວຍເນາະ. ຢູ່ທາງເຂດນີ້ນີ້ຈະເປັນບໍລິເວນຕົວເມືອງສະໝວຍທັງໝົດເລີຍ. ຖ້າວ່າເຮົາມາໃນຈຸດນີ້ ເຮົາຈະເຫັນສາຍພູຫຼວງພຸ້ນພີ່ນ້ອງ ສາຍພູຫຼວງຢູ່ພາກເບື້ອງພຸ້ນເນາະ ທີ່ວ່າຕິດຈອດກັບປະເທດຫວຽດນາມເນາະ. ຖ້າເຮົາໄປເບື້ອງພຸ້ນແມ່ນຈະເຂົ້າໄປບ້ານຕັງກວນ ຫຼືວ່າຈະອອກໄປຊາຍແດນລາວຫວຽດນາມ ເປັນດ່ານນ້ອຍໆພີ່ນ້ອງເນາະ. ອອກໄປເບື້ອງຂວາມືນີ້ຈະເປັນດ່ານນ້ອຍ ສຳລັບຄົນໃນທ້ອງຖິ່ນເຂົາເຈົ້າຂ້າມໄປຫວຽດນາມກັນ. ຖ້າວ່າເຮົາໄປເບື້ອງພຸ້ນພີ່ນ້ອງເນາະ ຖ້າວ່າເຮົາໄປເບື້ອງພຸ້ນ ເຮົາຈະເຂົ້າໄປອັນນັ້ນ ເຮົາຈະເຂົ້າໄປເມືອງຕາອຸຍ ແຂວງສາລະວັນພີ່ນ້ອງເນາະ ຢູ່ທາງເຂດພຸ້ນ. ປາໂຕ ບັນຍາກາດ 360 ອົງສາ ພູເຂົາທັງໝົດເລີຍພີ່ນ້ອງເອີຍ. ເຊັດກ້ອງກ່ອນ ໂອ້ ກ້ອງກໍມົວ. ເອົາ ເຊັດກ້ອງກັນເດີພີ່ນ້ອງເອີຍ ກ້ອງມົວແຮງອີ່ຫຼີ. ຖ່າຍທຳບັນຍາກາດຍາມຊ່ວງຝົນກໍຊິເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ຝົນກໍຊິຕົກບໍ່ແຮງພີ່ນ້ອງ ຕົກຝອຍຄ່ອຍໆນະເນາະ ຕົກຝອຍຄ່ອຍໆ. ກ່ອນທີ່ວ່າເຮົາຈະເດີນທາງເຂົ້າໄປຊາຍແດນລະໄລພີ່ນ້ອງເນາະ ບ່າວໂນດຈະພາພໍ່ແມ່ພີ່ນ້ອງມາແວ່ເບິ່ງຂົວໄມ້ ຂົວໄມ້ ຊາວບ້ານເຂົາເຈົ້າປະຍຸກຂຶ້ນມາພີ່ນ້ອງເນາະ ເຮັດແບບສະໄໝບູຮານເຮົາ ກໍຄືເກັບຂີ້ຫີນໃນລຳທານນີ້ແຫຼະ ມາເຮັດເປັນຂົວ. ສະບາຍດີ. ໂອ້ ອາບນ້ຳບໍ່? ຊ່ວຍໜ້າ ຊ່ວຍໜ້າ. ນ້ຳຫຍັງເພິ່ນຮ້ອງອັນນີ້? ນ້ອງຮູ້ຄືກັນ. ມາເຮັດວຽກຢູ່ນີ້. ເຈົ້າມາເຮັດວຽກຢູ່ນີ້ ພໍທາງຢູ່ນີ້ບໍ່? ໂດຍ ເພິ່ນແມ່ນຄົນໃນບ້ານ ເພິ່ນເລີຍບໍ່ຮູ້ຂໍ້ມູນພີ່ນ້ອງ. ອັນນີ້ໜ້າຈະແມ່ນນ້ຳອີເມີຍພີ່ນ້ອງ ໜ້າຈະແມ່ນນ້ຳອີເມີຍນີ້. ຂ້າງໜ້ານີ້ຈະເປັນຂົວ ຂົວໄມ້ພີ່ນ້ອງ ຂົວໄມ້ເນາະ ເປັນຂົວສຳລັບຊາວບ້ານເຂົາເຈົ້າເອົາໄວ້ຂ້າມໄປບ້ານ ໃນຊ່ວງລະດູແລ້ງ ເຮົາຈະ ເຫັນຂົວແບບສີຫຼາຍ ຢູ່ທາງເຂດເມືອງສະໝວຍ ແຂວງສາລະວັນ ພີ່ນ້ອງເນາະ. ເປັນຂົວປະຍຸກຄິດແຕ່ງຂຶ້ນມາເນາະ ກໍຄືເຂົາເຮັດຄືຂົວສະໄໝບູຮານແຕ່ກ່ອນ ເຂົາຈະເອົາໄມ້ພາງມາສານເປັນມົນໆ ພີ່ນ້ອງ ແລ້ວກໍເອົາຂີ້ຫີນເນາະ ຢູ່ໃນແມ່ນ້ຳລຳທານໃນນີ້ ເອົາມາຖອກໃສ່ພີ່ນ້ອງ ເອົາມາໃສ່ໃຫ້ມັນເຕັມເນາະ ເຕັມແລ້ວ ແລ້ວກໍເຮັດເປັນໂຄງແບບຊີ້ຂຶ້ນມາເນາະ ໃຫ້ໄດ້ປະມານແປດເສົາພີ່ນ້ອງ ສອງ ສີ່ ຫົກ ແປດ ປະມານແປດເສົາເນາະ ທີ່ວ່າເພິ່ນເຮັດຂຶ້ນມານີ້ ໃຫ້ໄດ້ປະມານແປດເສົາ. ຫຼັງຈາກນັ້ນກໍເອົາຫີນຖອກໃສ່ມັນເຕັມເມີດພີ່ນ້ອງ ເຕັມແລ້ວ ແລ້ວກໍເຮັດເປັນໂຄງໄມ້ ຂົວໄມ້ເນາະ. ໄມ້ທີ່ເພິ່ນເອົາມາເຮັດນີ້ກໍຄືໄມ້ທີ່ວ່າເພິ່ນເອົາໄປຄ້ຳເທເສົາເຮືອນ ເທຄານເຮືອນຕ່າງໆ ພີ່ນ້ອງເນາະ ໄມ້ຕົວນັ້ນແຫຼະ ເປັນໄມ້ທີ່ວ່າແຂງແຮງເຕີບ ແລະ ຂົວນີ້ມັນຈະບໍ່ໄດ້ຢູ່ເລີຍພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນ ນ້ຳມັນນອງ ນ້ຳມັນແຫ້ງແດ່ ກະນ້ຳຈະພັດຖິ້ມໄປເນາະ ແລ້ວກະປີຕໍ່ໄປນີ້ ຊາວບ້ານເຂົາກໍເຮັດໃໝ່ ນີ້ ຄືເຫັນແລ້ວ ເຂົາເຈົ້າເອົາໄວ້ໃຊ້ໃນຍາມແລ້ງເທົ່ານັ້ນ. ຂົວນີ້ໃຊ້ໄດ້ແຕ່ລົດຈັກກັບຄົນຍ່າງພີ່ນ້ອງ ສຳລັບທີ່ລົດໃຫຍ່ໆແຫຼະ ໃຊ້ບໍ່ໄດ້ເດ້ ເຈົ້າຕ້ອງໄດ້ລຸຍພີ້ລົດໃຫຍ່ນີ້ ຕ້ອງລົງໄປຊື້ນີ້ເລີຍເນາະ. ສຳລັບລົດກະບະ ລົດບັນທຸກຕ່າງໆ ພີ່ນ້ອງເນາະ ວ່າຈະເຂົ້າໄປບ້ານເຂົາຕ້ອງລົງນີ້ ຈະຂຶ້ນພຸ້ນບໍ່ໄດ້. ໄມ້ໂບລານ ກັບໂບລານແຫຼະພີ່ນ້ອງເອີຍເນາະ ເຮັດຄືຄົນບູຮານແຕ່ກ່ອນ ການເຮັດຂົວຂອງເພິ່ນນີ້ ກໍຄືເພິ່ນເອົາຫີນຂຶ້ນມາ ແລ້ວກໍຖອກໃຫ້ມັນເຕັມຈັ່ງຊີ້ພີ່ນ້ອງເນາະ ຖອກໃຫ້ມັນເຕັມຈັ່ງຊີ້ ໃຫ້ມັນໄດ້ປະມານແປດເສົາເນາະ ແລ້ວເພິ່ນກະເຮັດຄານໃສ່ພີ່ນ້ອງເນາະ. ຄານນີ້ກໍຄືຄານໄມ້ເປັນຕົ້ນໄດ້ ເພິ່ນຕັດມາພີ່ນ້ອງເອີຍເນາະ ຄານໃຫຍ່ໆນີ້ປະມານສາມຫາສີ່ຄານພີ່ນ້ອງ ແລ້ວກໍຕັດໄມ້ນ້ອຍໆນີ້ໃສ່ ຕອກລຽນກັນໄປເນາະ. ອັນນີ້ຄືຊາວບ້ານກັບອ້າຍນ້ອງທະຫານຢູ່ໃນເຂດນີ້ໄດ້ຊ່ອຍເຫຼືອກັນເຮັດຂຶ້ນມາເນາະ. ເອົາ ແກ້ໄຂໄປກ່ອນພີ່ນ້ອງເອີຍເນາະ ຖ້າວ່າມີທຶນ ເຂົາອາດຈະເຮັດເປັນຂົວປູນ ຂົວຄອນກຣີດດີໆເນາະ ໜ້າຈະຖາວອນເລີຍຕົວນະ ແຕ່ວ່າຕ້ອງໄດ້ໃຊ້ງົບຫຼາຍ. ແຕ່ວ່າຕົວນີ້ນີ້ແກ້ໄຂສຳລັບໃຫ້ນ້ອງໆນັກຮຽນທີ່ເຂົາຢູ່ພາກເບື້ອງນັ້ນພີ່ນ້ອງເນາະ ໄດ້ໄປໂຮງຮ່ຳໂຮງຮຽນ ໄປສະດວກສະບາຍເນາະ. ອາກາດກໍໜາວພີ່ນ້ອງ ຖ້າວ່າຊິຍ່າງລຸຍນ້ຳນີ້ກໍບໍ່ໄຫວເນາະ. ນີ້ຂີ້ຫີນນີ້ ຂີ້ຫີນນີ້ກໍຄືຂີ້ຫີນໃນລຳທານນີ້ແຫຼະພີ່ນ້ອງເນາະ ໃນຫ້ວຍອີເມີຍນີ້ແຫຼະ ທີ່ວ່າເພິ່ນເອົາຂຶ້ນມາເຮັດເປັນເສົາ ເສົາຂົວໄມ້ພີ່ນ້ອງ. ນີ້ຄືບັນຍາກາດລະຫວ່າງທາງທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຖ້າວ່າເຮົາມາຫຼາຍໆໝ່ອງກໍເຫັນຫຼາຍໆແບບພີ່ນ້ອງເນາະ ແລະ ແຕ່ລະລະດູການກໍບໍ່ຄືກັນອີກໃດ ຢູ່ທາງອັນແຕ່ລະແຂວງກັນເນາະ. ຄືເມືອງສະໝວຍນີ້ກໍອີກແບບໜຶ່ງພີ່ນ້ອງ ແຂວງສະຫວັນນະເຂດເຮົາກໍອີກແບບໜຶ່ງເນາະ ແຕກຕ່າງກັນໄປ. ໄປໃສ? ໄປໂຮງຮຽນ. ເອີ ໂອ້ ໄປແຕ່ເຊົ້າເລີຍເນາະ. ໜາວຊີ້ບໍ່ຢູ່ບ້ານເຈົ້າ? ຕັ້ງແນວນີ້ບໍ່ອາກາດນະ? ໂອ້ ອາກາດໜາວຊີ້. ເອີ ໄປໂຮງຮຽນກັນ. ເອົາໆ ໄປ ໄປ ໄປ. ອ້າວ ພີ່ນ້ອງ ມາຮອດນີ້ ເຮົາຈະເຫັນລົດທີ່ວ່າເຂົາຈະເຂົ້າກຽມໄປສົ່ງເຄື່ອງເນາະ ກໍຄືລົດຫວຽດນາມແດ່ ລົດລາວແດ່ ທີ່ຈະເຂົ້າໄປອັນຊາຍແດນລາວຫວຽດນາມນີ້ ຈອດຖ້າຢູ່ນີ້ແຫຼະພີ່ນ້ອງເອີຍ ລຽນຕິດຍາວໄປເລີຍເນາະ. ນີ້ຄືບັນຍາກາດລະຫວ່າງທາງທີ່ວ່າເຮົາຈະເຂົ້າໄປດ່ານລະໄລເນາະ. ດ່ານລະໄລກໍຢູ່ທາງໜ້າເຮົານີ້ແຫຼະພີ່ນ້ອງ ກໍບໍ່ໄກປານໃດ ແຕ່ວ່າມາຮອດນີ້ນີ້ ຫົນທາງກໍຢາກເປື້ອນແດ່ ເພາະວ່າເພິ່ນກຳລັງແປງ ໜ້າຈະປູຄອນກຣີດພີ່ນ້ອງ ຕໍ່ໜ້າໄປຢູ່ຫວ່າງນີ້ກະເນາະ. ມາກໍໄດ້ຕ້ອງໄດ້ລະມັດລະວັງເລີຍ ຂີ້ຕົມເຕັມເລີຍ ຝົນຕົກຕະຫຼອດປີພີ່ນ້ອງເອີຍ. ມາຊ່ວງໃດກໍເຈີແຕ່ຝົນ ແຕ່ຝົນນະ ຢູ່ທາງເຂດນີ້ ແມ່ນໝົດເລີຍນະເນາະ. ລົດທີ່ຈະເຂົ້າໄປສົ່ງເຄື່ອງຫວຽດນາມ ທາງຟາກຫວຽດນາມກໍຊິມີລົດລາວແດ່ ລົດຫວຽດແດ່ພີ່ນ້ອງເນາະ ທີ່ວ່າຈະເອົາລົດເປົາເຂົ້າມາເອົາເຄື່ອງ ເອົາສິນຄ້າໄທ ສິນຄ້າລາວ ສິນຄ້າຫວຽດນາມ ສັບປ່ຽນກັນໄປພີ່ນ້ອງເອີຍເນາະ. ຕອນນີ້ບ່າວໂນດມາຮອດແລ້ວ ດ່ານລະໄລ ດ່ານສາກົນລະໄລເດີພີ່ນ້ອງ. ສະບາຍດີ. ໄປໂຮງຮຽນບໍ່? ຊຸມເຈົ້າຮຽນກັນໂຮງຮຽນໃດ? ລະຫັງ. ຮະ? ຮຽນລະຫັງ. ພຸ້ນ ລະຫັງພຸ້ນ. ອັນນີ້ໄປຫາໝູ່ບໍ່ນີ້? ຝົນຕົກເນາະທາງນີ້ເນາະ. ກ້າງແດດເດ້ພີ່ນ້ອງ ກ້າງແດດກ້າງຝົນໄດ໋ທາງນີ້ໄດ໋. ຕົກແບບນີ້ຕະຫຼອດປີເລີຍບໍ່ທາງນີ້? ແບບຊີ້ນີ້. ພາກັນຮຽນຢູ່ ມ.ໃດແລ້ວ? ມ.2 ມ.2 ຮຽນນຳກັນເລີຍບໍ່? ຮຽນຢູ່ບ້ານລະຫາງ ໄດ້ຍ່າງໄປ. ໂອ້ ໄກເຕີບ. ບັດຈົບຢູ່ບ້ານລະຫາງແລ້ວໄປຮຽນໃສຕໍ່ບາດນີ້? ຢູ່ເມືອງສະໝວຍ. ໂອ້ ໂດຍໆ ເອົາ ໄປ ເພິ່ນຊິໄປຮັບໝູ່ກັນບໍ່ນີ້? ໄປຫາໝູ່ກ່ອນ ຈຶ່ງໄປໂຮງຮຽນ. ນ້ອງໆ ນັກຮຽນ ຊິໄປຮຽນຢູ່ບ້ານລະຫາງພີ່ນ້ອງ. ຖືວ່າຍ່າງໄກເຕີບ ກ້າງຝົນແບບຊີ້ໄປແຫຼະ ແຕ່ລະມື້ເນາະ. ມັນຝົນຕົກຢູ່ທາງນີ້ນີ້. ອ້າຍໄປກ່ອນເດີ. ມັນຝົນຕົກພີ່ນ້ອງເອີຍ. ເບິ່ງ ໂອ້ ອາກາດຢູ່ພີ້ນີ້ເນາະ ຝົນຕົກລິນຢູ່ໃດ໋. ກ່ອນທີ່ເຮົາຈະໄປຮອດຊາຍແດນລາວໄທ ກະບັນຍາກາດຊິແບບຊີ້ພີ່ນ້ອງເອີຍເນາະ. ຝົນເກືອບຕົກຕະຫຼອດປີ ຝົນເກືອບຕົກຕະຫຼອດປີເລີຍ. ມາໃນເຂດນີ້ ການເດີນທາງຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າຖະໜົນຫົນທາງມັນມື່ນ ມັນປຽກ ມັນແຊະພີ່ນ້ອງ. ກັບລົດ 22 ລໍ້ນີ້ແລ່ນຕະຫຼອດເລີຍ ເຮົາຕ້ອງລະວັງເດ້ ຕ້ອງລະວັງເນາະ. ຕ້ອງໄດ້ຂຶ້ນພູພີ່ນ້ອງບັດນີ້ເນາະ. ທາງຂຶ້ນພູນີ້ໃຄແຕ່ເພິ່ນປູຄອນກຣີດເປັນທີ່ຮຽບຮ້ອຍແລ້ວ. ດຽວໃຫ້ລົດບັນທຸກໄປວິດກ່ອນ ເຮົາຈຶ່ງຈະເຂົ້າໄປ. ສຽວພີ່ນ້ອງເອີຍ. ສຽວຂະໜາດເລີຍໄດ໋ນີ້ ລົດບັນທຸກມາແລ່ນກາງເລີຍ. ຟ້າວເລັ່ງໆ. ເອົາ ຕອນນີ້ບ່າວໂນດມາຮອດເຂດຊາຍແດນລາວຫວຽດນາມແລ້ວພີ່ນ້ອງເນາະ. ເຂດຊາຍແດນລາວຫວຽດນາມຢູ່ເຂດນີ້ນີ້ ກໍຄືເຂດທາງພາກໃຕ້ຂອງລາວເນາະ ທາງເມືອງສະໝວຍ ແຂວງສາລະວັນນັ້ນເອງພີ່ນ້ອງເອີຍ. ເປັນດ່ານສາກົນລາໄລເນາະ. ຢູ່ທາງພາກໃຕ້ຂອງລາວ ຕິດກັບທາງພາກໃຕ້ຂອງຫວຽດນາມພີ່ນ້ອງ. ຖ້າວ່າໃຜຈະໄປຮາໂນ້ຍບໍ່ເນາະ ກໍໄປທາງນີ້ກໍໄດ້. ສ່ວນຫຼາຍຄົນລາວເຮົາກໍທາງເຂດນີ້ເຂົາຈະຮຽນທາງຫວຽດນາມຫຼາຍພີ່ນ້ອງເນາະ. ເອົາ ຂ້າງໜ້ານີ້ກະເປັນຫຼັກແດນລະຫວ່າງລາວຫວຽດນາມພີ່ນ້ອງ ຂ້າງໜ້າເນາະ ເປັນຫຼັກແດນລາວຫວຽດນາມ. ໂອ້ ບັນຍາກາດຢູ່ນີ້ຝົນຕົກເລີຍ ຢູ່ນີ້ຝົນຕົກພີ່ນ້ອງ. ປາໂຕ ຝົນຕົກແບບຕົກບໍ່ໄດ້ແຮງໃດ ເປັນຕົກຝອຍໆນະ ປຽກໝົດເລີຍແຖວນີ້. ເຮົາຕ້ອງໄດ້ນຸ່ງເສື້ອແຂນຍາວ ຕ້ອງໄດ້ນຸ່ງເສື້ອແຂນຍາວມາເນາະ. ອ້າວ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດຢູ່ລຸ່ມໆເນາະ. ເຮົາແນມລົງໄປນັ້ນຈະເປັນດ່ານ ເປັນດ່ານຂອງຫວຽດນາມຢູ່ລຸ່ມນີ້ພີ່ນ້ອງເນາະ ເປັນດ່ານຊາຍແດນລາວຫວຽດນາມ. ແຕ່ວ່າເຮົາມາໃນຊ່ວງນີ້ກໍຄືຊ່ວງລະດູຝົນຢູ່ຫວຽດນາມ ແລະ ຊ່ວງລະດູໜາວຂອງລາວພີ່ນ້ອງ. ສະນັ້ນນີ້ເຂດນີ້ນີ້ ຖ້າວ່າມາໃກ້ກັນນີ້ກໍຖືໄດ້ຝົນແດ່ ໄດ້ໜາວແດ່ພີ່ນ້ອງ. ແຕ່ວ່າຝົນນີ້ຈະຕົກບໍ່ແຮງ ຈະຕົກຄ່ອຍໆເນາະ ຕົກເປັນລົມ ທັງລົມທັງຝົນຄ່ອຍໆພີ່ນ້ອງເນາະ. ແຕ່ວ່າອາກາດນີ້ເຢັນ ຕອນນີ້ນີ້ປະມານ 17 ອົງສາພີ່ນ້ອງເອີຍເນາະ ປະມານ 17 ອົງສາ. ດຽວບ່າວໂນດເບິ່ງກ່ອນ ຈັກອົງສາພີ່ນ້ອງ. ໂອ້ ດຽວນີ້ປະມານ 16 ອົງສາພີ່ນ້ອງເອີຍ ຢູ່ທີ່ເມືອງສະໝວຍ ແຂວງສາລະວັນເນາະ 16 ອົງສາ. ເຮົາລົງໄປນີ້ເປັນຊາຍແດນລາວຫວຽດນາມ. ດຽວນີ້ເຂົາກຳລັງເຮັດໃໝ່ພີ່ນ້ອງ ຖະໜົນຫົນທາງທີ່ຂຶ້ນມານີ້ເຂົາເຮັດໃໝ່ ເຂົາຈະປູຄອນກຣີດລົງໄປເນາະ ເພາະວ່າຊ່ວງລະດູຝົນແບບນີ້ນີ້ເດີນທາງລຳບາກ ໃຜກໍຕ້ອງໄດ້ລະມັດລະວັງ. ສະນັ້ນແຫຼະ ທັງເບື້ອງລາວແດ່ ທັງຫວຽດນາມແດ່ ເຂົາຈະເຮັດໃໝ່ໝົດເລີຍພີ່ນ້ອງເນາະ. ອ້າວ ຟາກໝ່ອງນີ້ ບ່າວໂນດມານີ້ເປັນເຂດຫວຽດນາມເດີພີ່ນ້ອງເນາະ. ໂຕນີ້ຈະເປັນເຂດຫວຽດນາມແລ້ວ ທີ່ບ່າວໂນດຢືນຢູ່ນີ້ເນາະ ຈະເປັນເຂດຫວຽດນາມແລ້ວ. ພຸ້ນ ເຮົາຍ່າງລົງໄປ ເຮົາຍ່າງລົງໄປຂ້າງໜ້າພຸ້ນພີ່ນ້ອງ ຈະເປັນດ່ານຊາຍແດນຫວຽດນາມໂຕນະ ດ່ານຫວຽດນາມເລີຍ. ແຕ່ວ່າແນມບໍ່ເຫັນພີ່ນ້ອງ ຝົນຕົກ ແນມບໍ່ເຫັນຫຍັງເລີຍ ມືດຄຶ້ມຢູ່ເນາະ ມີແຕ່ອາຍໝອກ ອາຍໝອກແບບຊີ້ນີ້ ອາຍໝອກ ທັງອາຍຝົນພ້ອມ ອາກາດໜາວຂະໜາດ ອາໂຕ 16 ອົງສາພີ່ນ້ອງເອີຍ. ພຸ້ນ ຈະເປັນຫວຽດນາມ ເປັນດ່ານຫວຽດນາມເນາະ ມາຮອດໃນນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າເຮົາຊິໄປອີກກໍໄປບໍ່ໄດ້ເດ້ ເພາະວ່າເຂດນັ້ນກໍເປັນເຂດຫວຽດນາມແຫຼະ ເປັນດ່ານຫວຽດນາມແຫຼະ ເຂົ້າໄປອີກກໍບໍ່ໄດ້ພີ່ນ້ອງເນາະ. ຖ້າວ່າມາທ່ອງທ່ຽວມາໄດ້ພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຫຼືວ່າຕ່າງປະເທດນະ ມາໄດ້ເນາະ ມາຖ່າຍຮູບແຖວເຂດນີ້ໄດ້ຢູ່ພີ່ນ້ອງເອີຍ ເພິ່ນບໍ່ວ່າຫຍັງເນາະ. ຕ່າງແຕ່ວ່າເຮົາຊິເຂົ້າໄປຫວຽດນາມ ເຮົາຕ້ອງມີພາສປອດຈົບເຈືອພີ່ນ້ອງ ຕ້ອງມີເອກະສານຈົບເຈືອ ຈຶ່ງເຂົ້າໄປໄດ້ເນາະ. ຊ່ວງທີ່ວ່າເຮົາມາຊ່ວງຟ້າເປີດແດ່ ມີແດດແດ່ພີ່ນ້ອງ ທາງເຂດນີ້ຈະເປັນເຂດພູດອຍໄດ໋ ເຂດພູດອຍສູງເນາະ. ທາງເບື້ອງມືບ່າວໂນດຊີ້ນີ້ຈະເປັນພູສູງພີ່ນ້ອງ ພູໂຕນີ້ນີ້ຈະຕິດກັບອັນຕົວເມືອງສະໝວຍພຸ້ນແຫຼະເນາະ ພູໜ່ວຍນີ້ນີ້ເນາະ. ແຕ່ວ່າຊ່ວງນີ້ມັນບໍ່ເຫັນແລ້ວພີ່ນ້ອງ ມັນທະເລໝອກປົກຄຸມໝົດເລີຍ ໝອກປົກຄຸມທັງໝົດເລີຍພີ່ນ້ອງ. ໂອ້ໂຫ ຢູ່ນີ້ຝົນຕົກຕະຫຼອດປີພີ່ນ້ອງເອີຍເນາະ ອາກາດນີ້ດີ ຮ້ອນນີ້ບໍ່ປານໃດພີ່ນ້ອງ ສ່ວນຫຼາຍຈະບໍ່ຮ້ອນ ຢູ່ນີ້ຈະໜາວ ຈະເຢັນເນາະ. ຕ້ອງໄດ້ຖອດແວ່ນເລີຍ ແວ່ນປຽກໝົດເລີຍ. ລົມເຢັນພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດຢູ່ຊ່ວງ ຢູ່ເຂດບ້ານເຮົາເນາະ ກັບເຂດຫວຽດນາມ ກໍຊິປະມານນີ້. ບາງເຂດບ່າວໂນດຢືນນີ້ຈະເປັນປະເທດຫວຽດນາມແລ້ວພີ່ນ້ອງ ຖ້າຂ້າມລັກໄປເບື້ອງນັ້ນຈະເປັນປະເທດລາວເນາະ. ຫຼັກແດນໂຕນີ້ນີ້ຈະເປັນຫຼັກແດນ 635 ພີ່ນ້ອງ ຫຼືວ່າ 635. ຫຼັກແດນໂຕນີ້ເພິ່ນຈະສ້າງຂຶ້ນໃນປີ 2009 ປີ 2009 ເນາະ ເປັນຫຼັກແດນທີ່ວ່າຖາວອນໝັ້ນຄົງເລີຍ. ເບື້ອງນີ້ກໍຄືຫວຽດນາມເດ້ ເພິ່ນຈະຂຽນໃສ່ວ່າຫວຽດນາມພີ່ນ້ອງເນາະ ຫວຽດນາມ 2009. ແຕ່ວ່າເຮົາໄປເບື້ອງນັ້ນຈະເປັນປະເທດລາວເນາະ ຈະເປັນເຂດຂອງລາວເຮົາ ນີ້ກໍຄືລາວເດີ ໂຕນີ້ ລາວ 635 ພີ່ນ້ອງ ໃນປີ 2009 ທີ່ວ່າເພິ່ນສ້າງເຂດແດນນຳກັນ ຈະເປັນຫຼັກແດນທີ່ວ່າໝັ້ນຄົງພີ່ນ້ອງ. ໂຕນີ້ຈະເປັນຫຼັກແດນທີ່ໝັ້ນຄົງເນາະ ຕາມຫຼັກແດນແບບຊີ້ເພິ່ນກໍໄດ້ປູກຕົ້ນໄມ້ ຕົ້ນໄມ້ລະດູໜາວກໍຄືຕົ້ນແປກພີ່ນ້ອງ ອ້ອມໄວ້ແບບຊີ້ເນາະ ຕົ້ນແປກອ້ອມໄວ້ ອ້ອມຮອບເລີຍ 360 ອົງສາ ຄືຕົ້ນແປກທັງນັ້ນ. ບໍ່ວ່າຈະເປັນເຂດລາວ ເຂດຫວຽດນາມ ກໍຊິປູກຕົ້ນອັນນີ້ພີ່ນ້ອງເນາະ. ຕອນນີ້ລົດບັນທຸກກຳລັງຂ້າມໄປພີ່ນ້ອງ ແລ້ວກໍລົດພໍ່ຄ້າຫວຽດນາມກະຂ້າມໄປຊື້ເຄື່ອງນີ້ເນາະ ຄືພໍ່ຄ້າຫວຽດນາມເຂົາເຈົ້າຂ້າມໄປຊື້ເຄື່ອງຢູ່ຫວຽດນາມ ເພື່ອວ່າຈະເອົາເຂົ້າມາຂາຍຢູ່ລາວ ກໍຕ້ອງໄດ້ລະວັງໄດ໋ ເພາະວ່າທາງມັນເປັນທາງຂີ້ຕົມທາງມື່ນເນາະ ເວລາເຂົ້າອອກກະຢາກຍາກໜ້ອຍໜຶ່ງພີ່ນ້ອງ ໃນຊ່ວງນີ້. ແຕ່ວ່າເຂົາແປງທາງດີແລ້ວ ລະຄືຊິສະບາຍກວ່າເກົ່າເນາະພີ່ນ້ອງ. EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ຫຼັກແດນ ຫຼືວ່າເຂດຊາຍແດນລາວຫວຽດນາມນັ້ນເອງເນາະ ເປັນຫຼັກແດນທີ່ວ່າເພິ່ນສ້າງຂຶ້ນໃນປີ 2009 ພີ່ນ້ອງເນາະ ເປັນຫຼັກແດນທີ່ວ່າໝັ້ນຄົງເນາະ. ເຂດທີ່ວ່າບ່າວໂນດຢືນນີ້ກໍເປັນເຂດລາວ ເຂດລາວເຮົາເນາະ. ບັນຍາກາດຢູ່ຫວ່າງນີ້ກໍຖືວ່າຄັກພີ່ນ້ອງ ອາກາດໜາວຕະຫຼອດປີ ແລ້ວກໍຝົນເກືອບຕະຫຼອດປີເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍ ທີ່ວ່າພາພໍ່ແມ່ພີ່ນ້ອງມາທ່ຽວຊົມຫຼັກແດນເຂດຊາຍແດນລາວຫວຽດນາມນັ້ນເອງ. ຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ອາກາດໜາວແຮງ ເອົາ ເດີນທາງກັນກ່ອນພີ່ນ້ອງເອີຍ ກັບໄປເຂົ້າເຂດຊົນນະບົດບັດນີ້ ເຂດຊົນນະບົດລາວຫວຽດນາມພີ່ນ້ອງ. ເດີນທາງກັນຕໍ່ພີ່ນ້ອງເອີຍ. ໂອ້ຍ ໜາວ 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 ໜາວ.